ວັນທີ 13 ມິຖຸນາ 2025 ລະດັບນ້ຳເຊບັ້ງຝ້າຍແມ່ນໄດ້ເພີ່ມຂຶ້ນຢ່າງໄວວາ. ສາເຫດເກີດຈາກມີພາຍຸເຂົ້າທາງປະເທດຫວຽດນາມ, ສົ່ງຜົນໃຫ້ມີຝົນຕົກໜັກທັງເວັນທັງຄືນ, ເຮັດໃຫ້ມີນ້ຳຫ້ວຍຕ່າງໆໄຫຼລົງມາໂຮມໃສ່ນ້ຳເຊບັ້ງໄຟ, ຈົນເຮັດໃຫ້ລະດັບນ້ຳເພີ່ມຂຶ້ນດັ່ງພາບທີ່ເຫັນ. ລະດັບນ້ຳແຕ່ 6 ໂມງເຊົ້າຫາ 12 ໂມງກາງເວັນ ເພີ່ມຂຶ້ນຫຼາຍກວ່າ 2 ແມັດ. ສະນັ້ນ ພໍ່ແມ່ພີ່ນ້ອງທີ່ຢູ່ແຄມແມ່ນ້ຳເຊບັ້ງໄຟ ຈົ່ງພາກັນມີສະຕິລະມັດລະວັງຕົວ ແລະກະຢ່າລືມລົງມ້ຽນເຮືອ, ມ້ຽນທໍ່ ແລະໄດ້ປ້ຳນ້ຳແດ່ເດີ. ດ້ວຍຄວາມເປັນຫ່ວງເປັນໃຍຈາກທາງສຳນັກຂ່າວ ນ້ອງນ້ຳນິວສ໌ ລາຍງານ. ຈົບຂ່າວ.